ໃນວັນທີ 5 ມິຖຸນາ 2025 ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ຊຶ່ງສະໜັບສະໜູນໂດຍທະນາຄານພັດທະນາອາຊີ ADB ແລະ ອົງການອິມມີ ໄດ້ຈັດກອງປະຊຸມປຶກສາຫາລືກັບພາກສ່ວນຮ່ວມພັດທະນາໃນຂະແໜງການຍ່ອຍຊົນລະປະທານຄັ້ງທີ 1 ປະຈຳປີ 2025 ຂຶ້ນທີ່ໂຮງແຮມສຸພັດຕາ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້, ທ່ານນາງ ແຊນນີ ແຄມເບລ ຜູ້ຕາງໜ້າທະນາຄານພັດທະນາອາຊີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນີ້ມີບັນດາທ່ານຫົວໜ້າກົມ, ຮອງກົມ, ສະຖາບັນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ອີງຕາມບົດລາຍງານຂອງກົມຊົນລະປະທານໃຫ້ຮູ້ວ່າ ໃນປີ 2024 ເນື້ອທີ່ຊົນລະປະທານມີທັງໝົດ 500,221 ເຮັກຕາ, ຊຶ່ງໃນນັ້ນລວມມີເນື້ອທີ່ຊົນລະປະທານໃນລະດູຝົນ 313,753 ເຮັກຕາ ແລະ ລະດູແລ້ງ 182,468 ເຮັກຕາ, ຊຶ່ງບັນລຸໄດ້ເກີນແຜນທີ່ໄດ້ວາງໄວ້ຈົນຮອດປີ 2025 ໃນເນື້ອທີ່ 454,800 ເຮັກຕາ. ກອງປະຊຸມປຶກສາຫາລືຄັ້ງນີ້ ແມ່ນເວທີຮວບຮວມຂໍ້ມູນອັນສຳຄັນ ຈາກບັນດາຜູ້ເຮັດວຽກຕົວຈິງ, ຜູ້ສ້າງນະໂຍບາຍ ແລະ ຄູ່ຮ່ວມພັດທະນາ ກ່ຽວກັບການນຳໃຊ້ເຕັກໂນໂລຊີ GIS ຂັ້ນສູງມາໃຊ້ ແລະ ໃຊ້ຢ່າງມີປະສິດທິຜົນ ເພື່ອປັບປຸງການພັດທະນາ ແລະ ການຄຸ້ມຄອງຊົນລະປະທານ ໃນຂະນະທີ່ພວກເຮົາພວມເຮັດວຽກຮ່ວມກັນ ເພື່ອປັບປຸງການຄຸ້ມຄອງນ້ຳ, ຊຸກຍູ້ການຜະລິດກະສິກຳ ແລະ ເພີ່ມທະວີຄວາມທົນທານຕໍ່ສະພາບດິນຟ້າອາກາດ. GIS ຈະເປັນເຄື່ອງມືອັນສຳຄັນໃຫ້ແກ່ພວກເຮົາໃນການວາງແຜນ, ການຄຸ້ມຄອງ, ການຕິດຕາມ ແລະ ການບຳລຸງຮັກສາລະບົບຊົນລະປະທານໄດ້ດີຂຶ້ນ. ການໝູນໃຊ້ GIS ໄດ້ໃຫ້ໂອກາດສະເພາະເພື່ອເສີມສ້າງຄວາມເຂັ້ມແຂງໃຫ້ກັບຂະແໜງຊົນລະປະທານ, ເພື່ອທະວີຄວາມເຂັ້ມແຂງໃຫ້ຜູ້ຕັດສິນໃຈດ້ວຍຂໍ້ມູນ, ເພີ່ມປະສິດທິພາບການດຳເນີນງານ ແລະ ການບຳລຸງຮັກສາ ແລະ ພ້ອມທັງເປັນການປັບປຸງຄຸນນະພາບຊີວິດການເປັນຢູ່ຂອງຊາວກະສິກອນ. ໃນຕອນທ້າຍ, ທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ໄດ້ສະຫຼຸບໂດຍຫຍໍ້ ແລະ ເນັ້ນໜັກໃສ່ບາງໜ້າວຽກເຊັ່ນ ສືບຕໍ່ພັດທະນາ ແລະ ປັບປຸງການຄຸ້ມຄອງລະບົບຊົນລະປະທານ ເພື່ອສະໜອງ ແລະ ນຳໃຊ້ນ້ຳຊົນລະປະທານໃຫ້ມີປະສິດທິຜົນ ແລະ ພ້ອມທັງການຂະຫຍາຍເນື້ອທີ່ຊົນລະປະທານ, ການພັດທະນາ ແລະ ເຂົ້າເຖິງຂໍ້ມູນທີ່ກ່ຽວຂ້ອງ ແມ່ນຍັງເປັນບັນຫາ, ການນຳໃຊ້ເຕັກໂນໂລຊີ GIS ໃນການພັດທະນາ ແລະ ການຄຸ້ມຄອງຊົນລະປະທານ, ໂດຍສະເພາະການຄຸ້ມຄອງຖານຂໍ້ມູນ ແມ່ນມີຄວາມສຳຄັນ ແລະ ຈຳເປັນ. ພ້ອມດຽວກັນນັ້ນ, ການປັບປຸງລະບົບຖານຂໍ້ມູນໃຫ້ມີຄວາມທັນສະໄໝ ແມ່ນໜຶ່ງໃນທິດທາງນະໂຍບາຍ ແລະ ບຸລິມະສິດທີ່ຮີບດ່ວນ ທີ່ມີການຊຸກຍູ້ຊີ້ນຳຢ່າງໃກ້ຊິດຂອງການນຳຂັ້ນກະຊວງກະສິກຳ ແລະ ປ່າໄມ້ ເພື່ອສ້າງໃຫ້ມີຖານຂໍ້ມູນທີ່ເຂົ້າເຖິງໄດ້ຢ່າງທ່ວງທັນ, ມີລາຍລະອຽດທ່າແຮງການນຳໃຊ້ນ້ຳ ແລະ ການຜະລິດ, ຄວາມອາດສາມາດຂອງທ້ອງຖິ່ນໃນການຄຸ້ມຄອງບູລະນະຮັກສາ, ການພັດທະນາຊົນລະປະທານໃນຕໍ່ໜ້າຕາມວາລະໃໝ່ຂອງການພັດທະນາ.